ອ້ ມັນກໍ 105 ພຸ້ນແຫຼະ ມ່ວນເນາະ. ສະບາຍດີ ຢູ່ກັບຊ່ອງບ່າວແອ. ຄລິບນີ້ຈະມາເວົ້າເຖິງທຣິບທີ່ເຮົາຈັດທຣິບຖ່າຍຮູບໃນທີມຂອງສາວບ້ານໆ. ທຣິບນີ້ຈະເກີດຂຶ້ນບໍ່ໄດ້ຖ້າຫາກຂາດອ້າຍກູດ. ອ້າຍກູດຈະເປັນຄົນຈັດທຣິບນີ້ຂຶ້ນມາ. ຈະມີຜູ້ທີ່ເຂົ້າຮ່ວມກໍຈະມີເຕ້ຍ, ອາວອຍ, ມີສິນ, ມີຂ້ອຍ ແລ້ວກໍມີໝູ່ສິນອີກຜູ້ໜຶ່ງທີ່ເປັນຕາກ້ອງ. ຕ້ອງຂໍຂອບໃຈທາງດ້ານເຄື່ອງນຸ່ງເນາະ, ຈະເປັນທາງຮ້ານຂອງນາງນວນ ເຊົ່າຊຸດບູຮານ ເພິ່ນຊັບພອດທາງດ້ານເຄື່ອງນຸ່ງມາ. ແລະ ອີກເລື່ອງທີ່ສຳຄັນຫຼາຍກໍຄືເລື່ອງອາຫານ ແລະ ນ້ຳເນາະ, ກໍຕ້ອງຂໍຂອບໃຈທາງດ້ານມິນິໂລທີ່ຊັບພອດເລື່ອງທາງດ້ານນ້ຳໃຫ້ກັບທີມງານພວກເຮົາ. ແລ້ວບັນຍາກາດຂອງທຣິບນີ້ຈະເປັນຢ່າງໃດນັ້ນ ເຮົາໄປເບິ່ງນຳກັນເລີຍ. ທຣິບນີ້ເຮົາໄດ້ວາງແຜນກັນມາ 2 ອາທິດ ຈຶ່ງສາມາດມາລວມໂຕກັນໄດ້. ພໍທຸກຄົນມາລວມໂຕເຖິງສະຖານທີ່ທີ່ເຮົາຈະຖ່າຍ, ຕ່າງຝ່າຍກໍຕ່າງເຮັດໜ້າທີ່ຂອງຕົວເອງ. ຫຼັງຈາກທີ່ທຸກຄົນກຽມຕົວແລ້ວໆ ພາກັນເຂົ້າໄປສະຖານທີ່ທີ່ເຮົາຈະຖ່າຍ. ສະຖານທີ່ທີ່ເຮົາຈະຖ່າຍນັ້ນ ຕ້ອງຂີ່ລົດເຂົ້າໄປຈາກທາງໃຫຍ່ອີກປະມານ 5 ນາທີ, ເຊິ່ງຈະເປັນທາງດິນແດງທີ່ບໍ່ໄດ້ລຳບາກຫຼາຍ. ພໍລົດມາສຸດທາງ, ເຮົາກໍຕ້ອງໄດ້ຂົນເຄື່ອງລົງ ແລະ ຍ່າງໄປຕໍ່ອີກໜ້ອຍໜຶ່ງ, ເພາະວ່າສະຖານທີ່ທີ່ເຮົາຈະຖ່າຍນັ້ນ ຈະຕ້ອງໄດ້ຍ່າງໄປອີກປະມານ 10 ແມັດ. ແລະ ນີ້ຄືໂລເຄຊັນແລກທີ່ເຮົາຈະຖ່າຍໃນມື້ນີ້. ພໍແຕ່ມາຮອດ, ທຸກຄົນກໍກຽມອຸປະກອນ ແລະ ເຊັດອັບເຄື່ອງໄວ້ຢ່າງພ້ອມ. ສ່ວນຂ້ອຍກັບອ້າຍກູດກໍຕ້ອງໄປວາງເຟຣມ ແລະ ວາງທ່າທາງມຸມກ້ອງທີ່ຈະຖ່າຍ ກ່ອນທີ່ຈະໄດ້ສາກນີ້ຕົກລົງກັນບໍ່ແມ່ນງ່າຍເລີຍ. ສ່ວນຄົນອື່ນໆກໍກຽມອຸປະກອນເຊັດອັບກ້ອງລໍຖ້າເລີຍ. ໃຜທີ່ມີເລນເທເລກໍຈະໄດ້ປຽບໝູ່, ສ່ວນຄົນທີ່ມີເລນວາຍກໍຈະໄດ້ຮູບທີ່ບໍ່ຄ່ອຍງາມປານໃດ. ແລະ ໃນທີ່ສຸດຂ້ອຍກັບອ້າຍກູດກໍຕົກລົງກັນໄດ້ວ່າຈະເອົາມຸມໃດ ແລະ ໃຫ້ແບບຢືນຢູ່ໃສ. ຫຼັງຈາກເຮົາໄດ້ມຸມແລ້ວ, ເຮົາກໍມາລອງມຸມເບິ່ງກ່ອນເລີຍ. ລໍຖ້າແບບເພື່ອບໍ່ໃຫ້ແບບມາຕາກແດດ ແລະ ເຮົາກໍໄດ້ຈັດສາກ ແລະ ວາງມຸມໃນຄ່າວໆກ່ອນ. ໃນຂະນະທີ່ຂ້ອຍກຳລັງວາງມຸມຢູ່ນັ້ນ, ອ້າຍກູດກໍກຽມສະໂມກຂອງລາວ. ແຕ່ວ່າອັນນີ້ບໍ່ແມ່ນສະໂມກໄຟຟ້າເດີ, ເປັນສະໂມກກະສ່ວນ. ສະໂມກລຸ້ນນີ້ນະ ເຮັດໄຟລຸກເລີຍໄດ໋. ຕ້ອງເປັນຄົນທີ່ຊຳນານອີ່ຫຼີ ຈຶ່ງຫຼິ້ນສະໂມກແບບນີ້ໄດ້. ແລ້ວທຸກຄົນກໍໄດ້ຈັບມຸມກ້ອງຂອງຕົວເອງໄດ້ລຽບຮ້ອຍ. ເຫັນໄດ້ເລີຍວ່າທັງຕາກ້ອງ ທັງນາງແບບຈະມີສະປິຣິດ ແລະ ມີຄວາມກະຕືລືລົ້ນຫຼາຍ. ທຸກຄົນມີເອເນີຈີທີ່ເຕັມທີ່ກັບວຽກໃນມື້ນີ້, ທັງທີ່ທຸກຄົນບໍ່ມີໃຜໄດ້ຄ່າໂຕ, ບໍ່ມີໃຜໄດ້ເງິນ, ແຕ່ວ່າທຸກຄົນເຮັດດ້ວຍໃຈອີ່ຫຼີ. ນີ້ແຫຼະເປັນທີ່ມາຂອງຄຳວ່າ ຖ້າເຮັດໃນສິ່ງທີ່ເຮົາຮັກ, ບໍ່ໄດ້ເງິນກໍມີຄວາມສຸກ. ໃນນາມທີ່ເຮົາເປັນຕາກ້ອງ, ຕໍ່ໃຫ້ບຸກນ້ຳລຸຍໄຟ, ເຮົາກໍຕ້ອງຍອມເພື່ອທີ່ຈະໄດ້ຮູບງາມໆຕາມທີ່ຄິດໄວ້. ເຮົາກໍບໍ່ລໍຊ້າ, ໂດດລົງນ້ຳໄປເລີຍ. ແລ້ວຮູບຊຸດທຳອິດກໍອອກມາ. ການຖ່າຍຮູບແບບນີ້ ສິ່ງທີ່ສຳຄັນທີ່ສຸດກໍຄືຄົນທີ່ຄວບຄຸມຄວັນ, ນັ້ນກໍຄືອ້າຍກູດທີ່ເປັນຄົນເຮັດສະໂມກ, ຕ້ອງຄວບຄຸມຄວັນ ແລະ ທິດທາງຂອງລົມໃຫ້ດີ. ຖ້າຈັບທິດທາງລົມບໍ່ຖືກ, ຄວບຄຸມຄວັນບໍ່ໄດ້, ຮູບທີ່ອອກມາກໍຈະບໍ່ໄດ້ຕາມທີ່ຄິດໄວ້ເລີຍ. ຕອນລວມຮູບນີ້ ລວມສາມທີ່ພໍແລ້ວແຫຼະ. ຫຼັງຈາກຖ່າຍເຊັດທີສອງແລ້ວ ເຮົາກໍມານັ່ງພັກກັນໜ້ອຍໜຶ່ງ. ອ້າຍກູດຕ້ອງໄດ້ສາທິດທ່າທາງ ເພື່ອໃຫ້ແບບເຮົາໄດ້ເບິ່ງວ່າເຮົາຊິຖ່າຍແບບໃດ. ທຸກຄົນຊ່ວຍກັນຄົນລະໄມ້ຄົນລະມື ເພື່ອໃຫ້ງານອອກມາດີທີ່ສຸດ. ແລະ ຮູບໃນເຊັດນີ້ກໍເປັນຮູບທີ່ຂ້ອຍມັກທີ່ສຸດອີກຮູບໜຶ່ງ. ນ້ອງຟ້າຕ້ອງໄດ້ພາຍກະຕ່າທີ່ໃຫຍ່ ແລະ ມີຟືນຢູ່ຂ້າງໃນ. ຖາມວ່າໜັກບໍ່? ບອກເລີຍວ່າໜັກ, ແຕ່ນ້ອງກໍເກັ່ງຫຼາຍ, ເຮັດໜ້າທີ່ຂອງຕົວເອງໄດ້ຢ່າງເຕັມຮ້ອຍ ໂດຍທີ່ບໍ່ຈົ່ມຈັກຄຳ. ແລ້ວຮູບເຊັດນີ້ກໍອອກມາເປັນແບບນີ້. ແລ້ວເຮົາກໍໄດ້ຍ້າຍໂລ ປ່ຽນໂລເຄຊັນລົງມາລຸ່ມໜ້ອຍໜຶ່ງ ຢູ່ບ່ອນທີ່ເຮົາຈອດລົດ ເພື່ອທີ່ຈະມາຖ່າຍອີກສາກໜຶ່ງ. ສາກນີ້ທຸກຄົນຕ້ອງໄດ້ລົງນ້ຳ ແລະ ຫາມຸມຂອງຕົວເອງ ເພື່ອໃຫ້ໄດ້ຮູບທີ່ງາມທີ່ສຸດ. ທຸກຄົນຕ້ອງໄດ້ງັດເທັກນິກທີ່ຕົວເອງມີອອກມາໃຊ້ຈົນໝົດ ແລ້ວເບິ່ງແຕ່ຄວັນແຫຼະ ຄົນທີ່ຄວບຄຸມຄວັນໄດ້ດີຫຼາຍ ເຮັດໃຫ້ຄວັນລອຍມາເປັນສາຍໄດ້. ເມື່ອເຮົາໄດ້ຮູບຕາມໃຈທີ່ຕ້ອງການແລ້ວ, ເຮົາກໍປ່ຽນມຸມກັນມາເປັນມຸມແຄບ, ທັງຖ່າຍ ທັງເຊັກເບິ່ງວ່າຮູບທີ່ຖ່າຍມາໄດ້ແລ້ວບໍ່ ຫຼືວ່າຍັງບໍ່ໄດ້. ຖ້າຍັງບໍ່ໄດ້ ເຮົາກໍກົດຕໍ່ໄປເນາະ ຈົນກວ່າເຮົາຊິໄດ້ຮູບ. ແລ້ວຂ້ອຍກໍໄດ້ຂໍນຳແມ່ກູດວ່າ ຂໍຄວັນອີກຮອບໜຶ່ງ ເພື່ອທີ່ຈະໄດ້ຮູບແບບທີ່ຕ້ອງການ. ໄປໝົດລະ. ມີທຸກຢ່າງ. ລອງມາປ່ຽນມຸມກັນເບິ່ງ, ລອງເອົາມຸມນີ້ເບິ່ງວ່າຊິໄດ້ຮູບອອກມາເປັນແນວໃດ, ຮູບຊິງາມປານໃດ. ເຖິງເວລາທີ່ເຮົາຈະພັກກິນເຂົ້າກັນແລ້ວ ແລະ ອາຫານຂອງເຮົາມື້ນີ້ກໍໄດ້ແກ່ ແກງໜໍ່ໄມ້, ຕຳໝາກຫຸ່ງ, ແຈ່ວນ້ຳປູ ແລະ ກໍປາປີ້ງ, ເຊິ່ງອາຫານເຫຼົ່ານີ້ແມ່ຂ້ອຍເປັນຄົນເຮັດເອງ ແລະ ຂ້ອຍໃນນາມທີ່ເປັນເຈົ້າຖິ່ນ ຂ້ອຍກໍຕ້ອງຮັບໜ້າທີ່ເປັນພໍ່ຄົວມາປີ້ງປາ. ໂອ້ຍ ເຂົາບໍ່ເອີ້ນປີ້ງປາລະ ເຂົາເອີ້ນວ່າເຜົາປາລະນີ້ນະ. ແລະ ຂ້ອຍກໍໄດ້ເຮັດປາເຜົາໃຫ້ທີມງານກິນ. ຫຼັງຈາກທີ່ກິນເຂົ້າແລ້ວ ເຮົາກໍສືບຕໍ່ຖ່າຍເຊັດຕໍ່ໄປກັນເລີຍ. ເຊັດນີ້ຈະເປັນເຊັດລ້າງຜັກ. ຖ່າຍມາຕັ້ງແຕ່ເຊົ້າ ຮູ້ສຶກວ່ານ້ອງໆເຂົາເຈົ້າບໍ່ໄດ້ສະແດງອາການເມື່ອຍລ້າອອກມາເລີຍ. ນີ້ແຫຼະສະແດງໃຫ້ເຫັນເຖິງຄຳວ່າມືອາຊີບ. ແລ້ວຄົນນີ້ກໍເປັນຕາກ້ອງຂອງເຮົາອີກຄົນໜຶ່ງທີ່ມີເລນເທເລ 300 ຕ້ອງໄດ້ອອກຫ່າງຈາກໝູ່ໄປໄກເຕີບ ເພື່ອທີ່ຈະໄດ້ຮູບງາມໆ. ເມື່ອເຮົາຖ່າຍເສັດຢູ່ໃນຫ້ວຍນ້ຳແລ້ວ, ເຮົາກໍອອກມາປ່ຽນເຄື່ອງ ແລະ ມາຖ່າຍສາກຢູ່ທີ່ທົ່ງນາຕໍ່. ບອກເລີຍວ່າເຂົ້າໃນຊ່ວງນີ້ກຳລັງຂຽວງາມ ເປັນຕາສະອອນແທ້ໆ. ເມື່ອເຮົາໄດ້ມາສຳຜັດບັນຍາກາດແບບນີ້, ມັນກໍເຮັດໃຫ້ເຮົາຮູ້ສຶກຜ່ອນຄາຍລົງ. ແລະ ຕອນນີ້ເວລາກໍເຖິງ 4 ໂມງແລ້ວ, ເຮົາຕ້ອງເລັ່ງມືໃນການຖ່າຍເພື່ອໃຫ້ແລ້ວເສັດນີ້. ບຶງສະໂມກຂອງເຮົາ. ທຸກຄົນຕ້ອງໄດ້ງັດໄມ້ເດັດຄວາມຮູ້ທີ່ຕົນເອງມີອອກມາໃຊ້ໃຫ້ເຕັມທີ່ໃນງານນີ້ ເພື່ອທີ່ຈະມາວັດກັນອີກເທື່ອໜຶ່ງວ່າໃຜທີ່ຈະໄດ້ຮູບງາມກວ່າໝູ່. ສ່ວນເລນຂ້ອຍລະເປັນເລນ F4 ກໍສູ້ເຂົາເຈົ້າບໍ່ໄດ້ແຫຼະ, ເຂົາເຈົ້າເປັນ F1.8 1.4. ຮູບທີ່ຈະງາມ ມັນກໍຕ້ອງຂຶ້ນກັບອົງປະກອບທີ່ລົງໂຕ ແລະ ພຣອບທີ່ມັນເຂົ້າກັນ. ເບິ່ງຮູບນີ້ ແລ້ວນີ້ກໍເປັນສາກສຸດທ້າຍທີ່ເຮົາຈະຖ່າຍໃນມື້ນີ້. ຮູບເຊັດສຸດທ້າຍກໍໄດ້ອອກມາເປັນແບບນີ້. ຈົບໄປແລ້ວກັບທຣິບຖ່າຍຮູບໃນຄັ້ງນີ້ ແລະ ເຮົາກໍຫວັງວ່າເຮົາຈະຈັດທຣິບໃໝ່ຂຶ້ນມາເນາະ ແຕ່ວ່າເບິ່ງຕາມສະພາບກ່ອນວ່າເຮົາຊິຈັດຂຶ້ນມື້ໃດ ແລະ ເຮົາຊິນັດທີມງານໄດ້ມື້ໃດ. ຖ້າເບິ່ງທຣິບຕໍ່ໄປວ່າເຮົາຈະຈັດເປັນທຣິບແບບໃດ ແລະ ຈັດໃນມື້ໃດ ກົດໄລ ກົດ Subscribe ໃຫ້ແດ່. ຝາກຕິດຕາມຜົນງານຂອງບ່າວແອຕໍ່ໄປເນາະ. ອາດຈະເປັນຄລິບທີ່ບໍ່ໄດ້ມີສາລະຫຼາຍປານໃດ ແຕ່ກະເບິ່ງເພີນໆໄປນຳກັນ. ສຳລັບຄລິບນີ້ຂໍລາໄປກ່ອນ. ບາຍບາຍ.